ຍເນາະ ໄຜ່ຫຍ້າເພິ່ນ ເບິ່ງເດີ ຂໍເບິ່ງໃກ້ໆ ເບິ່ງ ເບິ່ງ ເບິ່ງໂລດ ເບິ່ງໄຜ່ຫຍ້າເພິ່ນໄປພີ່ນ້ອງ ປີນີ້ເພິ່ນວ່າຊິປ່ຽນເປັນໄຜ່ຫຍ້າຄືເກົ່າແຫຼະ ເພິ່ນວ່າ ຄືເກົ່າຫັ້ນແຫຼະ ໂດຍ ໂອ້ ເພາະວ່າມັນຖືກອັນນັ້ນ ຄວັນໄຟເດ້ພີ່ນ້ອງ ມັນກໍເລີຍດຳແດ່ ເນາະແມ່ເນາະ ເພິ່ນດັງໄຟຢູ່ໃນພີ້ເນາະ ຄືວ່າ ໂດຍ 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 ແມ່ເຖົ້າເພິ່ນອາຍຸກໍຫຼາຍ ໂອ້ ເຕີບ ເຮືອນເພິ່ນກໍຫຍ້າຈົນກອບເບິດພີ່ນ້ອງ ໂອ້ ກອບຈົນແບບວ່າມັນດົນເດ້ ມັນຖືກຄວັນໄຟເນາະແມ່ເນາະ ໂອ້ ໂດຍ ຖືກຄວັນໄຟກໍເລີຍກອບ ເພິ່ນວ່າຊິປ່ຽນປີນີ້ ປ່ຽນປີນີ້ ຄັນທັນນະ ຄັນທັນເນາະ ຄັນທັນນະ ຄັນຢ້ານບໍ່ທັນກໍ ຫ້ວຍ ເອົາປູບໍ່ທັນແລ້ວກໍ ຝົນມາອີກ ເອົາອີກແລ້ວ ບໍ່ເວົ້າ ນັ້ນບໍ່ເວົ້າ ເອົ້າ ລູກຊິໄປເລາະເບິ່ງບ້ານແຖວອ້ອມໆກັນເດີ ໄປ ເດີ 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 ໄຜ່ຫຍ້າທີ່ເພິ່ນຈະມຸງຕົວນີ້ ຢູ່ດີ ໂອ້ ປາດ ໄປຕັດມາບັກຫຼາຍໆ ພີ່ນ້ອງ ຖືວ່າຫຼາຍເຕີບເດ້ນີ້ ຫຼາຍຈົນແບບ ໂອ້ ເພິ່ນຊິຕັດຫຼາຍຊັ້ນນີ້ ໂຢ ບໍ່ມີລຸ້ນປີ້ນຄືແຕ່ກີ້ເນາະ ບໍ່ມີ ໂອ້ ດົນເຕີບໃຫ້ພີ່ນ້ອງ ສະໄໝ ເອົາ ໄປພີ່ນ້ອງ ບັນຍາກາດຕອນຄ່ຳໆ ຫົວແລງນີ້ແລ້ວ ຄືວ່າເຢັນສະບາຍແທ້ໆນີ້ ເບິ່ງເອົາເລີຍ ເບິ່ງເອົາເລີຍ ນັ້ນແຫຼະ ຈັ່ງວ່າມາເບິ່ງຫຼັງຄາເຮືອນເອື້ອຍນີ້ແຫຼະ ເບິ່ງກ່ອນ ເບິ່ງ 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 ມື້ນັ້ນເຫັນເອື້ອຍໄປຫາບ ມັນຫຍັງເກາະ ໄຟຫຍ້າ ບັກໄກໆໜຶ່ງ ແມ່ນ ກໍເລີຍຖາມວ່າ ເພິ່ນຊິມາໃສ່ອີ່ຫຍັງ ເພິ່ນມາໃສ່ອັນນີ້ຫັ້ນ ມັນຊິໄດ້ຫຼາຍຜູ້ດຽວແຫຼະແບບນີ້ ເດ້ ຄົນທີສອງກໍຊິມາແຫຼະ ເຮັດຈັ່ງໃດ ເອົານົມອອກກ່ອນ ຂອບໃຈຂ້ອຍແດ່ ຂອບໃຈຄືກັນ ຂອບໃຈ ຂອບໃຈ ເອົາເບິດ ເອົາເບິດຫຳ ມັນເຊັນຕຣໍແຫຼະ. ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຄູ່ສູ່ຄົນ ຕອນຄ່ຳຫົວແລງ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພາເລາະໄປພີ່ນ້ອງ. ມື້ນີ້ກະມາໝູ່ບ້ານໜຶ່ງໄວ້ພີ່ນ້ອງ ເຊິ່ງກະຖືວ່າຢູ່ໃນກາງປ່າ ແລ້ວກະບໍ່ມີໄຟຟ້າໄວ້ພີ່ນ້ອງ. ດຽວຊິພາເລາະເບິ່ງບັນຍາກາດໝູ່ບ້ານນີ້ເນາະ ເຊິ່ງກໍຖືວ່າເປັນຂາດການສັນຈອນກໍຊິວ່າໄດ້ພີ່ນ້ອງ. ການໄປການມາກໍພໍສະດວກຢູ່ ແຕ່ວ່າກະຟືນໄຟນີ້ບໍ່ມີໄປພີ່ນ້ອງ. ເພິ່ນຢູ່ໃນນີ້ເກືອບຫຼາຍປີ ຫຼາຍປີເຕີບໄປພີ່ນ້ອງເນາະ. ກະຫຼາຍຄົນຢາກໃຫ້ມາຖ່າຍເພິ່ນວ່າ ກໍເລີຍລອງມາເບິ່ງກ່ອນພີ່ນ້ອງ ວ່າບັນຍາກາດມັນເປັນຈັ່ງໃດນະ. ບັນຍາກາດເຮືອນຊານບ້ານຊ່ອງກະສົມບູນຢູ່ພີ່ນ້ອງນະ. ຄອຍເບິ່ງໄປເລື້ອຍໆພີ່ນ້ອງ. ໂຕ ນີ້ ອັນຖືວ່າເພິ່ນກະຢູ່ໃນກາງປ່າກາງດົງ ຢູ່ແຖບນາເຈົ້າຂອງພີ່ນ້ອງນະ. ຢູ່ແຖບນາເຈົ້າຂອງກະຢູ່ຕາມອາໄສ ຢູ່ຈັ່ງໃດລະຊິວ່າ ຢູ່ຕາມມີຕາມເກີດນັ້ນແຫຼະພີ່ນ້ອງນະ. ເພິ່ນກະຖືວ່າມີແຕ່ຍາດກັນນັ້ນແຫຼະ ແຖວນີ້ມີແຕ່ຍາດພີ່ນ້ອງກັນເບິດນະພີ່ນ້ອງນະ. ມີແຕ່ຍາດຕິພີ່ນ້ອງເພິ່ນ ກະເປັນໝູ່ບ້ານທີ່ແບບວ່າ ເພິ່ນຢູ່ແຖວນາເຈົ້າຂອງນະພີ່ນ້ອງ ແຕ່ວ່າການສັນຈອນໄປມາກະຖືວ່າສະດວກສະບາຍ ມີບ້ານຫຼັງໃຫຍ່ຫຼັງໂຕພໍສົມຄວນນະພີ່ນ້ອງ. ແຕ່ວ່າສິ່ງໜຶ່ງທີ່ມັນບໍ່ໄດ້ກໍຄືແຖວນີ້ຄືບໍ່ເຫັນເສົາໄຟຟ້າພີ່ນ້ອງ. ເສົາໄຟຟ້າ ໄດ້ຍິນວ່າຢູ່ໃນນີ້ເກືອບຮອດລະບໍ່ 20 ປີພີ່ນ້ອງ. ຮອດລະ 20 ປີ 20 ປີແລ້ວພີ່ນ້ອງ. ບໍ່ໄດ້ຫຼາຍຫຼັງຄານະພີ່ນ້ອງ ປະມານຫ້າ ຫົກ ເຈັດຫຼັງຄານີ້ແຫຼະ. ເພິ່ນກໍອາໄສຢູ່ແບບນີ້ແຫຼະ. ປາດໂທ້ ດຽວຊິພາເລາະເບິ່ງໝູ່ບ້ານ ໝູ່ບ້ານນ້ອຍນະ ເຂົາເອີ້ນວ່າໝູ່ບ້ານນ້ອຍໆນະ. ໂອ້ ໂຕ ແມ່ເຖົ້າເພິ່ນຈັກເຮັດຫຍັງຢູ່. ອັນນີ້ກໍສາມ ອັນນີ້ໜ້າຈະເປັນເຮືອນຄົວໄປພີ່ນ້ອງ. ໂອ້ຍ ສະອອນໝາກຫຸ່ງເພິ່ນໄປພີ່ນ້ອງ ເປີດເຕັມ ດົກຄັກໄປພີ່ນ້ອງ. ເອີຍ ເຮັດຫຍັງຢູ່ນໍແມ່ເຖົ້າ? ໂອ້ຍ ແມ່ເຖົ້າບໍ່ສະບາຍເລີຍ. ເອີ ເປັນຫວັດເປັນໄອບໍ່? ເອີ ແມ່ເຖົ້າເປັນຫວັດເປັນໄອ ອາກາດມັນໜາວເນາະ. ເອີ ອາກາດໜາວແລ້ວບໍ່ສະບາຍ. ເອີ ໂອ້ ມີຮອດ ເຖົ້າຊ້ຳເຕີ ອັນວິນຫົວວິນຫາງ. ໂອ້ ແຮງເຖົ້າວິນຫົວວິນຫາງເນາະ. ໂດຍ ໂດຍ ໂດຍ. ບໍ່ໄດ້ໄປໃສດອກປີນີ້. ເອີ ຕົກມາປີນີ້ບໍ່ຄ່ອຍໄດ້ໄປໃສ. ເອີ ສຸຂະພາບບໍ່ແຂງແຮງ. ເອີ ໂອ້ ໂຕ ເພິ່ນຍັງມຸງອັນນີ້ໄປພີ່ນ້ອງ. ເບິ່ງລູກເບິ່ງຫຼານລູກ. ເອີ ຈົນໄດ້ລູກໄດ້ເມຍໄດ້ລູກຈົນຫ້າຫົກຄົນ. ໂອ້ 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 ຜູ້ສາວຜູ້ຍິງ ແມ່ກໍມັນໂຊເລີຍ. ໂດຍ ແມ່ກໍອາຍຸຫຼາຍແລ້ວເນາະ. ເອີ ທຳມະດາແຫຼະ. ໂອ້ ໂຕ ເບິ່ງຫຼັງຄາເພິ່ນໄປພີ່ນ້ອງ. ມັນຮົ່ວຢູ່ບໍ່ແມ່ ອັນຫຼັງຄານີ້? ອັນນີ້ຮົ່ວຢູ່ບໍ່? ບໍ່ ໂຕພຸ້ນ ໂຕໃຫຍ່ ໄຜ່ຫຍ້ານີ້ບໍ່ຮົ່ວເນາະ. ໂອ້ ໂອ້ ແປວ່າປີໜຶ່ງປ່ຽນເທື່ອໜຶ່ງບໍ່ ຫຼືດົນໆປ່ຽນເທື່ອ? ເອົາເທື່ອໜຶ່ງນັ້ນມັນບໍ່ໄດ້ຫັ້ນ. ໂອ້ ໂອ້ ໂດຍ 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 ມັນດົນແລ້ວມັນຜຸເນາະ. ປາດໂທ້ ເອີຍ ມັນແມ່ນດຽວນີ້ ແຕ່ດົນແລ້ວ. ດົນ. ເບິ່ງ ຂໍອະນຸຍາດຂຶ້ນເຮືອນເດີແມ່ເດີ. ເອີ ຂຶ້ນມາລົມນຳເພິ່ນດີກວ່າດອກ. ເບິ່ງອຸແອງ ໂອ້ຍ ຄັກອີ່ຫຼີພີ່ນ້ອງ ບັນຍາກາດ ສົນໃຈໄຜ່ຫຍ້າເພິ່ນນີ້ແຫຼະ. ເອີ ຈັ່ງຊີ້ເນາະແມ່ເນາະ. ເອີ ແຕ່ວ່າມັນກໍບໍ່ໄດ້ຮົ່ວເນາະ. ບໍ່ ແຕ່ວ່າເພິ່ນຊິປ່ຽນບໍ່ປີນີ້? ຊິປ່ຽນເນາະ. ເອີ ໄປກ່ຽວຫຍ້າຫັ້ນ. ເອີ ເອີ ເພາະວ່າມັນດົນ ມັນຜຸ ເບິ່ງມັນເກົ່າແລ້ວພີ່ນ້ອງ. ປາດໂທ້ ຄັນໃສ່ສັງກະສີກໍຈັກວ່າຊິຫຼາຍແຜ່ນເຕີບເດ້ນີ້. ຫຼາຍເດ້ ອັນນີ້ບໍ່ມີເງິນນະ. ໂອ້ ສຸຂະພາບເພິ່ນກໍບໍ່ແຂງແຮງເພິ່ນນະ. ເອີຍ ອາຍຸຈັກປີແລ້ວ? ບໍ່ຈັກ ແມ່ຍ່າ ບໍ່ຈັກ ຈົນບໍ່ຈັກອາຍຸເຈົ້າຂອງເນາະ. ຈັກດົນສ່ຳໃດ? ຈັກດົນວ່າເບິ່ງລູກເບິ່ງຫຼານລູກ ເຕັມເຮືອນ. ເຕັມເຮືອນຫັ້ນ ຄືຊິອາຍຸຫຼາຍແລ້ວ. ຫຼານລະກັນເອົາຜົວໝົດ ໄດ້ລູກ ຍັງລູກເຕັມສາວເຕັມບ່າວໝົດ. ເອີ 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 ບໍ່ແມ່ນດຽວນີ້. ສະແດງວ່າອາຍຸຫຼາຍເຕີບເດ້. ໂອ້ຍ ຫຼາຍເຕີບ ແມ່ເຖົ້ານີ້. ໂດຍ ໂດຍ ໂດຍ. ຫາກະປີນີ້ເລີຍບໍ່ໄດ້ໄປໃສ ຢູ່ເຮືອນນີ້. ເອີ ປີກາຍນີ້ຍັງໄປນັ້ນໄປນີ້ພໍໄດ້. ເອີ ພໍໄດ້ ດຽວນີ້ໄປບໍ່ໄດ້. ໂອ້ ໄປແຕ່ທ່ຽວນີ້ ໄປໄດ້ແຖວອ້ອມເຮືອນນີ້ເນາະ. ເອີ ໂດຍ ໂດຍ ໂດຍ. ໄປທົ່ງນາຫັ້ນກໍບໍ່ໄດ້ອອກຊ້ຳ. ອໍ ໄປລູກຫຼານນັ້ນ. ໂດຍ ໂດຍ ໂດຍ. ປີກາຍນີ້ຍັງພໍໄປໄດ້ ພໍໄດ້ອອກໄຮ່ຕາກ້າໄດ້ເນາະ. ເອີ ຫຼານນະເບິ່ງອາໄສຫັ້ນນີ້ ຈົນເຕັມບ່າວ. ໂດຍ. ຫຼານບໍ່ນະ? ຫຼານ. ໂອ້ ຫຼານຄິງ ຫຼານຄິງ. ເອີ ລູກອັນ ລູກຫຼ້າຫັ້ນ. ໂອ້ ຜູ້ເຊ່ຽວພວງຫັ້ນ. ໂດຍ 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 ໂດຍ. ໂອ້ຍເນາະ ໄຜ່ຫຍ້າເພິ່ນ ເບິ່ງເດີ ຂໍເບິ່ງໃກ້ ໆ ເບິ່ງ ເບິ່ງ ເບິ່ງໂລດ. ໂຕ ເບິ່ງໄຜ່ຫຍ້າເພິ່ນໄປພີ່ນ້ອງ. ປີນີ້ເພິ່ນວ່າຊິປ່ຽນ ຊິປ່ຽນເປັນໄຜ່ຫຍ້າຄືເກົ່າແຫຼະ ເພິ່ນວ່າ. ເອີ ຄືເກົ່າຫັ້ນແຫຼະ. ໂດຍ. ໂອ້ ໂຕ ເພາະວ່າມັນຖືກອັນນັ້ນ ຄວັນໄຟເດ້ພີ່ນ້ອງ ມັນກໍເລີຍດຳແດ່. ເອີ ເນາະແມ່ເນາະ. ເອີ ເພິ່ນດັງໄຟຢູ່ໃນພີ້ເນາະ. ເອີ ເອີ ຄິດວ່າອັນນີ້ເຮືອນຄົວ ບໍ່ແມ່ນຊັ້ນ. ວ່າ ເອີ ເຮົານອນ ເອີ ກັນ ອັນນີ້ກໍເປັນ ລູກຫຼານນະ. ໂອ້ ເພິ່ນດັງໄຟຢູ່ໃນເລີຍ ພີ່ນ້ອງ. ປາດໂທ້ ເປັນຈັ່ງຊີ້ ພີ່ນ້ອງ. ຕາດີຕົນຍາຍເພິ່ນເນາະ ລູກຫຼານເພິ່ນກໍມີ ມັນກໍເລີຍ ວ່າເຖົ້າ ເຖົ້າເບິ່ງລູກຫຼານຈົນເອົາຜົວ ລູກອັນ ຫຼານສາວ ຫຼານສາວຫັ້ນ. ໂດຍ. ເອົາຜົວ ຈົນໄດ້ຜົວໄດ້ລູກເນາະ. ໂອ້. ແມ່ກໍໄດ້ຫຼານແລ້ວ. ໂອ້ຍ ຖືວ່າ ລູກຫຼານ. ໂດຍ ໂດຍ ໂດຍ. ປາດໂທ້ ແມ່ເຖົ້າເພິ່ນອາຍຸກໍຫຼາຍ ໂອ້. ເຕີບ ເຮືອນເພິ່ນກໍຫຍ້າຈົນກອບເບິດ ພີ່ນ້ອງ. ໂອ້. ກອບຈົນແບບວ່າມັນດົນເດ້ ມັນຖືກຄວັນໄຟເນາະແມ່ເນາະ. ໂອ້. ໂດຍ. ຖືກຄວັນໄຟກໍເລີຍກອບ ເພິ່ນວ່າຊິປ່ຽນປີນີ້. ປ່ຽນປີນີ້ ຄັນທັນນະ. ຄັນທັນເນາະ. ເອີ ຄັນທັນນະ. ຄັນຢ້ານບໍ່ທັນກໍ ຫ້ວຍ ເອົາໂກຍບໍ່ທັນແລ້ວກໍ ຝົນມາອີກ ເອົາອີກແລ້ວ. ບໍ່ເວົ້າ ນັ້ນບໍ່ເວົ້າ. ໂຕ ໄປ ພີ່ນ້ອງ ດີແຕ່ມັນບໍ່ຮົ່ວ ຄັນມັນຮົ່ວນີ້ ປະ. ບໍ່ໄດ້ຮົ່ວໄດ໋ນີ້ນະ. ຄັນອັນຝົນຕົກບໍ່ແຮງບໍ່ໄດ້ຮົ່ວນະ. ຄັນຕົກແຮງ ກະຮົ່ວແດ່. ໂອ້ຍ ບໍ່ແຮງ. ໂດຍ ໂດຍ ໂດຍ. ໂຕ. ແຕ່ແມ່ນີ້ຍັງນົມນ້ຳໄດ້ ແລ້ວເອົາຈ້ວຍກໍຍັງວ່າຫັ້ນ. ອັນນີ້ ຢາອັນນີ້ ເຂົາໄປກ່ຽວກັບພຸ້ນ ປູນ. ໂອ້. ທຳມະນັ້ນທຳມະນີ້. ສະໄໝແມ່ເຖົ້າຍັງໜຸ່ມໆ ຍັງຍ່າງໄດ້ໄປເປັນວ່າຊັ້ນເຖາະເນາະ ຍັງແຂງແຮງ. ເອີ ຍັງແຂງແຮງ. ຈົນໄດ້ໄປກ່ຽວເອງ. ໂອ້. ກັບພໍ່ເຖົ້າບໍ່? ເອີ. ໂອ້ ດຽວນີ້ພໍ່ເຖົ້າບໍ່ຢູ່ແລ້ວ? ບໍ່ໄດ້ ເຮີ້ຍ ແຕ່ເຫິງແລ້ວ. ໂອ້. ພໍ່ເຖົ້ານັ້ນບໍ່ຢູ່. ໂດຍ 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 ໂດຍ. ຢູ່ໃນນັ້ນແຫຼະ ເຮີ້ຍ ລູກຫຼານຈົນເຕັມບ່າວເຕັມສາວ. ເອົາຜູ້ແມ່ຍິງກໍເອົາຜົວພຸ້ນ ບ້ານອັນນັ້ນ. ໂອ້ ຄືວ່າແຫຼະ ແຖວນີ້ມັນກໍ ຈັກຊິຫາເງິນຫາຄຳມາແຕ່ໃສໄປ ເປັນເນາະ. ບໍ່ມີຮັດ ແຖວເຂດນອກ ດຽວນີ້ຢູ່ຊື່ໆນະ. ໂດຍ. ຈະກິນອີ່ສັງກໍບໍ່ໄດ້ກິນແລ້ວ. ລູກຫຼານບໍ່ຫາ ຄັນລູກຫຼານບໍ່ຫາກໍບໍ່ໄດ້ກິນເນາະ. ໂດຍ ໂດຍ ໂດຍ. ຢູ່ໃນນີ້ເນາະ ຄູ່ມື້ ຄູ່ມື້. ໂອ້ ປາດໂທ້ ຈະດີຕົນເພິ່ນໄປ ໄປເນາະ. ເອົ້າ ລູກຊິໄປເລາະເບິ່ງບ້ານແຖວອ້ອມໆກັນເດີ. ເອີ ໄປ. ໂດຍ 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 ໂດຍ. ຢູ່ດີມີແຮງເດີແມ່ຍ່າເດີ. ໂດຍ. ປາດໂທ້ ເຮືອນຂອງແມ່ເຖົ້າເພິ່ນ ໄດ້ມາໂອ້ລົມຄຸຍນຳກັນ. ເບິ່ງຫຼານນະ ຫ່າງຈະເຕັມສາວເຕັມບ່າວຕົວນັ້ນ. ໂອ້. ເອົາຜົວແລ້ວ ໄດ້ລູກຫ້າຄົນ ຫົກຄົນ. ທາງນີ້ບໍ່? ໂອ້ ນີ້ ໂອ້ ໂອ້ ທາງນີ້ຖືວ່າບ້ານຫຼັງໃຫຍ່ເຕີບໃຫ້ພີ່ນ້ອງ. ອັນນັ້ນໜ້າຈະເປັນຫຼັງໃໝ່ ອັນຫຼັງເກົ່າເນາະ ໃຫ້ພີ່ນ້ອງ. ປາດໂທ້ ນີ້ເຮືອນຫຼັງນີ້ໃຫ້ພີ່ນ້ອງ ເພິ່ນວ່າຊິ ອັນນັ້ນ ຊິປ່ຽນໄຜ່ຫຍ້າປີນີ້ ເພິ່ນວ່ານະ. ປີນີ້ບໍ່ຮູ້ວ່າຊິທັນບໍ່. ໂອ້ ໄຜ່ຫຍ້າເພິ່ນ ພຸກໆ ໄປພີ່ນ້ອງ ເຫັນບໍ່ ໄຜ່ຫຍ້າທີ່ເພິ່ນໄປຕັດມາ. ໂອ້ ຄັນໃສ່ສັງກະສີເລີຍນີ້ຄືຊິເນາະ ພີ່ນ້ອງ. ໂຕ ເອົາມາເບິ່ງໃກ້ໆກັນ. ໂຕ ແຕ່ວ່າເພິ່ນດັງໄຟທາງໃນແລ້ວ ມັນກໍເລີຍກອບນຳໄປພີ່ນ້ອງເນາະ ມັນກອບນຳ. ນີ້ໄຜ່ຫຍ້າທີ່ເພິ່ນຈະມຸງນັ້ນແຫຼະພີ່ນ້ອງ. ໂອ້ ໄຜ່ຫຍ້າທີ່ເພິ່ນຈະມຸງຕົວນີ້ນະ. ໂອ້ ເອີ ປາດໂທ້ ໄປຕັດມາບັກຫຼາຍໆ ພີ່ນ້ອງ ຖືວ່າຫຼາຍເຕີບເດ້ນີ້ ຫຼາຍຈົນແບບ ໂອ້ ເພິ່ນຊິຕັດຫຼາຍສ່ຳນີ້. ອໍ ໂຕ ເຈົ້າບໍ່ໄປຕັດນີ້ເອື້ອຍ? ບໍ່. ຜູ້ໃດໄປຕັດມາ? ພີ່ຊາຍ. ເອີ ຕັດຊິມຸງເຮືອນນີ້ບໍ່? ໂອ້ ຫຼາຍເລີຍເນາະ. ຫຼາຍ. ໄປຕັດມາທີ່ທາງໃດ? ໂອ້ ໂດຍໆ ຕັດມາຫຼາຍເລີຍ. ໄດ້ສະປາຫັ້ນ ຕັດນັ້ນນະ. ໂອ້ ຖ້າບໍ່ຕັດນີ້ກໍບໍ່ມີແນວມຸງ. ເອີ ມື້ນີ້ເຮືອນໜຶ່ງ ຈົນອັນນັ້ນເບິດເນາະ ຈົນຮົ່ວຈົນກໍ່ເບິດອັນເກົ່າເນາະ. ໂອ້ຍ ນອນກັນຈັກຄົນຢູ່ເທິງເອື້ອຍ? ນີ້ນະ ຫຼາຍຄົນເຕີບເນາະ. ໂດຍ ໂອ້ຍ ເອົາ ດັງໄຟບໍ່? ບໍ່. ໄປພີ່ນ້ອງເອີຍ ເພິ່ນລະມຸງນີ້ແຫຼະ ເພິ່ນຊິເອົາມາມຸງຢູ່ນີ້. ຄັນບໍ່ມຸງກະຝົນປີນີ້ກໍຄື ປີນີ້ຮົ່ວພຸ້ນນະ ມັນຮົ່ວແຫຼະ ມັນຫຼາຍປີແລ້ວພີ່ນ້ອງ ເພິ່ນກໍໄດ້ຊິເອົາມາມຸງນະ ເພິ່ນຊິເອົາມາມຸງອັນນີ້ແຫຼະ ເຮືອນຫຼັງນີ້ ເຮືອນແມ່ເຖົ້າ. ປາດ ໂອ້ ບ້ານຫຼັງນີ້ຄັກ ບັນຍາກາດຕອນຄ່ຳຫົວແລງ ພີ່ນ້ອງ ເບິ່ງຕົ້ນໄມ້ ອັນ ຕົ້ນສຳໄພ ຕົ້ນສັງຄຳ ໂອ້ ໂອ້ ທຸກຄົນກໍບໍ່ມີໄຟຟ້າພີ່ນ້ອງ ບໍ່ມີໄຟຟ້າ ບໍ່ມີຫຍັງ. ບໍ່ໄດ້ຫຼາຍຫຼັງຄາເດ້ພີ່ນ້ອງ ອັນໜຶ່ງ ນີ້ ສອງ ສາມ ນັ້ນ ສີ່ ຫ້າຫຼັງຄາ ຫົກທາງພຸ້ນພີ່ນ້ອງ. ໝູ່ບ້ານຫົກຫຼັງຄາ ນະ ບໍ່ໄດ້ຫຼາຍເດ້ ຄິດວ່າຫຼາຍ ຄືກັບເຮົາຄິດ ຫົກຫຼັງຄາ ເຈັດຫຼັງຄາ ປະມານນີ້ແຫຼະ. ໂອ້ ໂທ້ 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 ເຂົາເຈົ້າຢູ່ໄດ້ຈັ່ງໃດເນາະ ພີ່ນ້ອງ ບໍ່ມີໄຟ ບໍ່ມີຫຍັງ ຄ່ຳມານີ້ກໍຄືແບບ ໂອ້ ອອກກຳລັງກາຍເດ້ພີ່ນ້ອງ. ໂຕ ມີແຕ່ຜູ້ແຂງແຮງເດ້ນີ້ ອອກກຳລັງກາຍ ມີແຕ່ຜູ້ແຂງແຮງເນາະ. ພຸ້ນນະ ມີແຕ່ຜູ້ເປັນໆ ນັ້ນ. ໂອ້ ຂ້າງລະຈັກຄົນນີ້? ສີ່ຫ້າຄົນກໍເຂົ້າ. ໂອ້ ສີ່ຫ້າຄົນກໍເຂົ້າ ແລ້ວແຕ່ໃຈສະໝັກເນາະ. ແມ່ນ. ໂອ້ຍ ເອົາ ໂຢ ບໍ່ມີລຸ້ນປີນຄືແຕ່ກີ້ເນາະ. ບໍ່ມີ. ໂອ້ ໂອ້ຍ ສະໄໝແຕ່ກີ້ນີ້ແຕ່ເຂົາປີນຄັກແທ້ໆ. ປີນຄັກ. ດຽວນີ້ປີນບໍ່ໄດ້ກໍຫ້ວຍ ຄໍຫັກເຕີບເດ້. ກັນນະໂລເຈຍ. ຂ້າງລະສາມຄົນ ໂອ້ ໄກເຕີບເດ້ນີ້. ລູກຈະລວດ. ລູກນີ້ຖືວ່າ ລູກແມ່ນຍິງໄທເລີຍ. ເອົາ ອະໄລໝົດລະ ໂອ້ຍ ມັນກູໄມ່ເຮີ້ຍ. ໂອ້ ຂ້າງລະສີ່ໂລດແລ້ວນີ້. ສີ່ຫ້າກໍເຂົ້າ. ໂອ້ ຜູ້ນີ້ນິ່ງເວີຍ ຈັບປຶບແລ້ວນິ່ງໂລດເດ້. ອອກກຳລັງກາຍຄູ່ມື້ ຈົນແປນເບິດແຖວນີ້ເນາະ. ປາດໂທ້ ມັນເປັນຂຸມ. ຈົນເປັນຂຸມ ກ້ຽງມັນເລີຍ. ມ່ວນເລີຍມື້ນີ້ ແພ້ພີ່ນ້ອງ ຄ່ຳໆມາກໍອອກກຳລັງກາຍ ຢຽດແຂ້ງຢຽດຂາ. ໄວລຸ້ນຫ່າງໄກຢາເສບຕິດບໍ່ນີ້ເນາະ. ເນຍ. ໂຕ ເອົາ ໄປພີ່ນ້ອງ ບັນຍາກາດຂອງໄວລຸ້ນໃນໝູ່ບ້ານນີ້ແຫຼະ ເພິ່ນກໍໄດ້ອອກກຳລັງກາຍຊ່ວງຄ່ຳຫົວແລງ ກໍຖືວ່າເປັນການອອກກຳລັງກາຍໄປໃນໂຕ ສັງສັນ ໂຢ ມາເບິ່ງບັນຍາກາດທາງນີ້ກັນ. ຖືວ່າໝູ່ບ້ານນີ້ກະບໍ່ໄດ້ກວ້າງໃຫຍ່ປານໃດພີ່ນ້ອງ. ຖາມວ່າຈັກຫຼັງຄາ ກະໜ້າຈະຫົກຫຼັງຄາແຫຼະນະ ຫົກ. ອ້າຍ ຄົນຫຼໍ່ກໍໃຫ້ເຂົາແດ່ ບັດຍາມຖ່າຍຮູບຄືບໍ່ເຫັນຍາດ ຖ່າຍກັບຜູ້ສາວເນາະ ເນາະ ແມ່ນຢູ່. ໂອ້ຍ ຕົ້ນຍາງ ເປັນຫຍັງ ຍາງນາ. ໂອ້ ສຸດຍອດ ສຸດຍອດ. ເອົ້າ ພໍ່ແມ່ພີ່ນ້ອງ ພາຊົມບັນຍາກາດຕອນແລງໆແຫຼະ ຄືວ່າໝູ່ບ້ານນີ້ກະເຫັນຫຼັງໜຶ່ງທີ່ມັນ ບ່າວນົງກໍວ່າເຫັນເອື້ອຍເພິ່ນວ່າເອົາໄຜ່ຫຍ້ານີ້ແຫຼະຊິໄປມຸງປີນີ້. ມຸງປີນີ້ກະໃຫ້ທັນວ່າຊັ້ນເຖາະ ຖ້າບໍ່ທັນກະຈົບກັນເນາະ. ເພາະວ່າຫຍັງ ຈະໜັກກະໜ້າຝົນແຫຼະ ໜ້າຝົນກໍຖືວ່າໄປຍາກ ບ້ານກໍຮົ່ວເຕີບແຫຼະພີ່ນ້ອງ ເພາະວ່າເຮືອນເພິ່ນມັນເປັນອັນນັ້ນແຫຼະພີ່ນ້ອງ ມຸງຫຼັງຄາດ້ວຍຫຍ້າແຝກທີ່ມັນເກົ່າ ໜ້າຈະຫຼາຍປີແລ້ວ ຢ້ານຕັ້ງແຕ່ຕັ້ງບ້ານພຸ້ນແຫຼະພີ່ນ້ອງ. ອັນນີ້ເພິ່ນກຳລັງຊິ ເພາະວ່າເພິ່ນກະຈະປ່ຽນໃນຮອບຫຼາຍປີບໍ່ຈັກພີ່ນ້ອງນະ ໃນຮອບຫຼາຍປີເຕີບນີ້. ໂອ້ ໂຕ ເນາະ. ນີ້ແຫຼະພີ່ນ້ອງ ໃນໝູ່ບ້ານນີ້ກໍຖືວ່າຫົກຫຼັງຄາ ຖາມວ່າຈັກຫຼັງຄາ ໜ້າຈະຫົກຫຼັງຄານີ້ແຫຼະ ບໍ່ໄດ້ຫຼາຍພີ່ນ້ອງເອີຍ. ເປັນຈັ່ງໃດພີ່ນ້ອງ ບັນຍາກາດໝູ່ບ້ານນ້ອຍໆ ແຄ່ຫົກຫຼັງຄາກໍເປັນໝູ່ບ້ານນະ ມີແຕ່ເພິ່ນວ່າຊິປ່ຽນ ຫຍັງເກາະ ປ່ຽນໄຜ່ຫຍ້າ ຫຍ້າແຝກ ເພິ່ນວ່າຫຍ້າແຝກ. ອັນນີ້ສອງຊັ້ນເດ້ພີ່ນ້ອງ ສອງຊັ້ນ. ຄັນຊັ້ນດຽວໜ້າຈະຢູ່ໄດ້ບໍ່ດົນ ປະມານນີ້ ໜ້າຈະຢູ່ໄດ້ບໍ່ດົນ. ອໍ ນີ້ເພິ່ນຊິປ່ຽນຕົວນີ້ແຫຼະພີ່ນ້ອງ. ໂອ້ຍ ຖ້າເພິ່ນຈົບໃຫ້ພີ່ນ້ອງ. ເອົາ ໄປພີ່ນ້ອງ ບັນຍາກາດຕອນຄ່ຳໆ ຫົວແລງ ກໍໄດ້ຈົບພຽງເທົ່ານີ້ແຫຼະພີ່ນ້ອງນະ. ເຮັດຫຍັງເດ້? ມາແຕ່ໄປຫາຫຍັງ? ຫາບນ້ຳບໍ່? ຮະ? ມາເບິ່ງບັນຍາກາດຕອນຄ່ຳຫົວແລງນີ້ແລ້ວ ຄືວ່າເຢັນສະບາຍແທ້ໆນີ້. ເບິ່ງເອົາເລີຍລະ. ເບິ່ງເອົາເລີຍ. ນັ້ນແຫຼະ ຈັ່ງວ່າມາເບິ່ງຫຼັງຄາເຮືອນເອື້ອຍນີ້ແຫຼະ. ເບິ່ງກ່ອນ ເບິ່ງ ເບິ່ງ ມື້ນັ້ນເຫັນເອື້ອຍໄປຫາບ ມັນຫຍັງເກາະ ໄຟຫຍ້າ ບັກໄກໆໜຶ່ງ. ແມ່ນ ກໍເລີຍຖາມວ່າ ເພິ່ນຊິມາໃສ່ອີ່ຫຍັງ ເພິ່ນມາໃສ່ອັນນີ້ຫັ້ນ. ໄປຫາບນ້ຳກິນມາ. ນັ້ນແຫຼະ ຍັງວ່າ ເບິ່ງເອົາ ບໍ່ຢາກຖາມເນາະ ວ່າມັນເປັນຈັ່ງໃດ. ອັນນີ້ນີ້ຈັກປີແລ້ວນີ້? ໄຜ່ຫຍ້າເຈົ້ານີ້ ຕັ້ງແຕ່ຕັ້ງເຮືອນມາ. ໂອ້ ຕັ້ງແຕ່ບ້ານໃຫຍ່ ສະແດງວ່າເກືອບ 20 ປີແມ່ນບໍ່ເນາະ. ບ່າວນົງກໍເກືອບ ອາຍຸ 30 ເກືອບ 20 ປີ. ປອດໂຕ ໂດຍ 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 ເພິ່ນວ່າບໍ່ຢາກຖາມ ເບິ່ງເອົາເລີຍ ເພິ່ນວ່າ ເບິ່ງສະພາບມາ. ອັນນີ້ 20 ປີ ຕັ້ງແຕ່ບ່າວນົງຍັງນ້ອຍໆ ເພິ່ນ ແລ້ວບັດນີ້ເພິ່ນກໍເລີຍຊິປ່ຽນອັນນັ້ນ ນັ້ນ ປ່ຽນຕົວໃໝ່ ເພາະວ່າເຫັນເອື້ອຍເພິ່ນຫາບມື້ກ່ອນ. ມ້າງແລ້ວກໍມາໃສ່ນີ້ເນາະ. ໂຕ ໄປພີ່ນ້ອງ ແລ້ວບັດນີ້ເດ້ ຄົນທີສອງກໍຊິມາແລ້ວ. ຄັບ ເຮັດຈັ່ງໃດ ເອົານົມອອກກ່ອນ ຂອບໃຈຂ້ອຍແດ່. ຂອບໃຈຄືກັນ ຂອບໃຈ ຂອບໃຈ. ເອົາເບິດ ເອົາເບິດ ຄັບ. ມັນສະດວກແຫຼະ. ເພິ່ນມື່ນກິນ ຂອບໃຈເດີເພິ່ນເດີ. ເອີ ຂອບໃຈເຮົາເດີ. ແນ່ ຕົກອີກແລ້ວ. ເອົາ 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 ເຈົ້າໄປໄດ້ໄໝ? ເອີ ຖ້າຜູ້ໃດມາຊ້າກໍເບິດເດີ. ຖ້າຜູ້ໃດມາຊ້າບໍ່ໄດ້ກິນ. ລົງມາກ່ອນກໍໄດ້. ເອີ ຫຳ. ເອີ ເອີ ນົກຈະໄດ້ສະບາຍດີ. ເອີ ຂອບໃຈເດີ. ເອີ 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 ນັ້ນ ຄົນກ້າກໍໄດ້ກິນເລີຍ ເຫັນບໍ່? ຜູ້ເຖົ້າລະ ເອົາບໍ່ ຜູ້ເຖົ້າກະ ເອົາ ເອີ ເອົາກະເອົາ. ຜູ້ເຖົ້າກໍໃຫ້ລູກຫຼານນີ້ເດີ. ບໍ່ໄດ້ໃຫ້ເດ້ ຜູ້ເຖົ້າ ເອົ້າ ກິນຜູ້ດຽວ ຜູ້ເຖົ້າ. ແນ່ ຕົກຊັບ ນີ້ແຕ່ຕົກນີ້. ເອີ ໂອ້ຍ ເອີ ເກົ້າ ເກົ້າຕາດັງວ່າກ້ວຍ ກ້ວຍເຍອະ. ເອີ ມາລອຍມາ. ເອີ ເອີຍ ໄປອາຍຫຍັງເດ້ ຂ້ອຍບໍ່ແມ່ນຄົນອື່ນຄົນໄກ. ໂອ້ຍ ເຮັດ ເຮັດມືປືດໆ ໄດ້ເຮັດມືໃຫຍ່ໆ. ຂອບໃຈ ຂອບໃຈ. ເອີ ຂອບໃຈເດີ. ຂອບໃຈ. ເອີ ຍັງອີກເດີນີ້ ບັກຫຳ. ອາໄກ ອາເອມອັນອອນ ອອນຂະ ມືຫາເອມອັນອອນລົງ. ເບິດແລ້ວ ເບິດແລ້ວແມ່. ນີ້ເດ້ ບັກຫຳມັນກຳລັງຍ່າງມານີ້ ມາ ມາ. ໂອ້ຍ ເອີຍ ມາ ເອີ ເອີ ຂອບໃຈເດີ ຂອບໃຈລະ. ເວັນຊິຢ້ານບັດນີ້. ບໍ່ໄດ້ຢ້ານ. ເອີ ຢ້ານຂ້ອຍຫຍັງ ຂ້ອຍບໍ່ແມ່ນລາວ ລາວບີ. ບໍ່ແມ່ນເນາະ ລາວບີ. ເອີ ຕົວແມ່ພີ່ນ້ອງ ຂະໜົມ ຂະໜົມນ້ອຍປະມານຖົງດຽວ. ໂອເຄ.